ປານນີ້ລະວ່າ. ປາກິນຫຍ້າ. ເອົາ ກາບທັກທາຍສະບາຍດີພີ່ນ້ອງເນາະ, ມື້ນີ້ກະມາພົບມາພໍ້ກັບບ່າວຄອນຊົນນະບົດຄືເກົ່າພີ່ນ້ອງ. ມື້ນີ້ບ່າວຄອນກະຈະພາພໍ່ແມ່ພີ່ນ້ອງມາລົງເຊພີ່ນ້ອງເນາະ, ມາໃສ່ມອງເຊເນາະ ກັບທີມງານເນາະ. ຕອນນີ້ທີມງານກະໄດ້ເດີນທາງໄປກ່ອນແລ້ວເນາະ. ຕອນນີ້ບ່າວຄອນລົງນຳຫຼັງພີ່ນ້ອງເອີຍ. ໄປພີ່ນ້ອງ ໄປຮັບຊົມບັນຍາກາດກາງຄືນເນາະ, ມາໃສ່ມອງກາງຄືນພີ່ນ້ອງເອີຍ. ເອົາ ຕອນນີ້ກະລົງມາກະຖືກປາເລີຍເນາະ, ໝານພີ່ນ້ອງເນາະ. ປາໂຈກພີ່ນ້ອງເອີຍ ສອງສາມໂຕແລ້ວຖືກເນາະ. ເອົາອີກແລ້ວພີ່ນ້ອງເອີຍ ນີ້ໝານອີກແລ້ວນີ້ ປາໂຈກໃຫຍ່ພີ່ນ້ອງເນາະ. ໝານໆ ມື້ນີ້ພີ່ນ້ອງເອີຍ. ເອົາ ຕອນນີ້ທາງທີມງານເຮົາກໍໄດ້ຂຶ້ນມາກິນເຂົ້າກ່ອນພີ່ນ້ອງເອີຍ. ປານີ້ແມ່ນບ່າວຄອນຕຶກແຫ່ເອົາເດີນີ້ເດີ, ປານ້ອຍເນາະ, ປາແຫ່ໂຕໜຶ່ງ ແລ້ວກະມີປານ້ອຍແດ່ພີ່ນ້ອງເນາະ, ປານ້ອຍຫຼາຍໂຕເນາະ ຕຶກແຫ່ເນາະ. ເອົາ ຮອດໂມງຮອດຍາມກິນແລ້ວບັດນີ້ພີ່ນ້ອງ. ໂອ້ ມາເດີ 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 ນີ້ ກິນເຂົ້າແລງ ກິນເຂົ້າແລງ ເຂົ້າແລງ ປີ້ງໂຕໜຶ່ງ ແລ້ວແກງຍາມແລງ. ສຸດຍອດແລ້ວບັນຍາກາດນີ້ ຫາກິນມີມັນຢູ່. ໄຄແຕ່ວ່າບ່າວຄອນເອົາແຫ່ມາພີ່ນ້ອງເນາະ, ຄັນບໍ່ໄດ້ເອົາແຫ່ມານີ້ຖືວ່າໄດ້ກິນປາໂຕທີ່ໃຫຍ່ນັ້ນແຫຼະ. ອັນນີ້ກິນປານ້ອຍເນາະ, ປາໃຫຍ່ກະເສຍດາຍພີ່ນ້ອງ. ສຸດຍອດເນາະ ແກງນ້ຳຜັກໄຂ່ເຄິງ ຜັກ ມາແລງນາຍພານມີແຕ່ຜູ້ໝານໆ. ແຈ່ວ ຖ້ວຍພິເສດນີ້. ໂອ້ ເກືອຫຼາຍອີ່ຫຼີເພິ່ນ ເກືອຫຼາຍບໍ່? ນີ້ຈາງ ວ່າກ້ອຍຫຼາຍ. ໂອ້ ຄືຕົວນັ້ນ ອັນນີ້ ແນວມັນຢູ່ໃນງົບແລ້ວ. ກິນໝົດຢູ່ບໍ່? ມັນຄືທັງໄຂ່ຫຼາຍໆ ເພາະມັນ ເສບທັງໄຂ່ ນ້ຳດຶງກໍໄດ້ ມັນແບບນັ້ນ. ກິນປາເຊເດີ ພໍ່ແມ່ພີ່ນ້ອງ. ຟັນຄື ມາແລ້ວ ມາແລ້ວ ຍ່າງບັດ. ມັນໜາ ຍານອ່ອນ ຫຼາຍອີ່ຫຼີເວີຍ. ເອົາກິນ ກິນກະສຸກນີ້ກ່ອນ. ເອົາຜັກມັນ. ເພິ່ນມາກິນປາເຊຕົວນີ້ນະ. ມີຄົນຢາກນຳຢູ່ບໍ່? ປາຕະຫຼາດປານິນເລີຍ. ຖາມເຂົາ ມີຄົນຢາກອີກບໍ່ ມາເດີ ວ່ານັ້ນ. ກິນລືມກິນ. ແຈ່ວກະສາມຖ້ວຍ. ເຂົາ ເອົາ ໃຜສົນໃຈກິນຊອຍຈຸມາເດີ. ແລ້ວໄປຢູ່ແລ້ວມັນລົງ ແຕ່ງງານເລີຍ ແລ້ວ. ເອີ ໄປພຸ້ນເດີ. ເຊົ້ານີ້ເຫັນເຂົາ ແມ່ມັນ ເຂົາໄປເຊົ້ານີ້ ລູກເຂົາດັງ ອ້າຍໂຕມາກໍມາຄັກເລີຍ. ເອົາ ຊອຍຈ້ຳມັນກະຍັງເຫຼືອແຕ່ຫົວມັນພີ່ນ້ອງນີ້ ກິນບໍ່ໝົດແລ້ວນີ້ ກາຍນັ້ນແຫຼະໝົດແລ້ວ ຫົວມັນນີ້ບໍ່ໄຫວແລ້ວ ປີ້ງອີກວັນນີ້. ເອົາ ເອົາ ຈັບ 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 ຈັບຕໍ່. ເອີຍ ນີ້ ຕົ້ມນ້ຳ ຕົ້ມນ້ຳ ກ້ອຍກາເຟ. ອາຫານບ້ານນອກ. ມື້ນີ້ນອນນີ້ແຫຼະ ມື້ນີ້ບໍ່ເມືອແຫຼະ ມື້ນີ້. ຢູ່ໃສກາເຟ? ຢູ່ນີ້ ຢູ່ນີ້. ເອີຍ ຈະໄດ້ຈອກກໍໄດ້. ຍັງ ນີ້ໄດ້ຈອກ ນັ້ນບໍ່? ອ້າວ ຈະກິນກ່ອນ ຈະໄດ້ເຂົ້າຕົ້ມນ້ຳຕໍ່. ສອງຄົນກໍໄດ້ເລີຍນີ້. ໄດ້ບໍ່? ເອີ ແບ່ງເຄິ່ງເລີຍ ແບ່ງເຄິ່ງ. ຂ້ອຍກິນ ກິນຫ້າໝໍ້ນີ້ເລີຍຂ້ອຍ. ເອີ ກິນຫ້າໝໍ້ນີ້. ເອີ ເອົາ ເອົາເດີ ລ້າງກ່ອນ ລ້າງກ່ອນບໍ່? ເອີ ກິນລ້າງເລີຍ ມັນໄດ້. ໂອ້ ກິນກາເຟເດີພີ່ນ້ອງເອີຍ. ກິນຢູ່ປ່າແບບນີ້ແຫຼະ. ເປັນສົບອັນນີ້ນະ. ໂອ້ ສົບໜຶ່ງພຸ້ນ. ເອົາ ໝົດນີ້ ທາງບ້ານມາສະໜັບສະໜູນ. ບໍ່ຮູ້ຮອດແຈ້ງເລີຍເດ້ນີ້. ເມື່ອກີ້ກໍເບິດສາມປ໋ອງແລ້ວ ໄດ້ກິນເວເລີຍ. ພໍດີບໍ່? ສ່ຳກັນເນາະ. ນີ້ ເອົາ ສ່ຳກັນແລ້ວບັດນີ້. ກາເຟຫຍັງ? ດາວບໍ່? ດາວ. ໂອ້ ສອງຊອງແລ້ວເດ້ ເຮົາເດ້. ໂອ້ ສອງຊອງບໍ່ນີ້? ຈັກຊອງນະ? ຊອງ 60 20 ປາຍບໍ່? ຮະ? 70 ບໍ່ ຫຼື 80 ນີ້? ນີ້ແມ່ນ 27 ບໍ່? 60 ປາຍ 80 ປາຍ. ມີຮອດ 30 ບໍ່? ແຕ່ເກົ່າຄື ເອົາ ພີ່ນ້ອງ ມາກິນກາເຟນຳກັນ ພີ່ນ້ອງເອີຍ. ນີ້ ມື້ນີ້ມານອນປ່າເດີ ມື້ນີ້ເດີ ບໍ່ໄດ້ເມືອເດີ ມື້ນີ້ເດີ. ນີ້ ກ້ອຍກາເຟ ເກັບກະປ໋ອງເບຍນີ້ ມາຕົ້ມກາເຟເນາະ. ພຸ້ນ ທີມງານຜິງໄຟຢູ່ພຸ້ນ ພີ່ນ້ອງ. ບັນຍາກາດ ໂອ້ ເຢັນເດ້ ພີ່ນ້ອງເອີຍ. ຝົນຕົກແລ້ວເນາະ. ຖ້າວ່າຝົນຕົກມື້ແລງນີ້ກະ ນີ້ແຫຼະນີ້ ຖ້ຳຕົວນີ້ແຫຼະນີ້ ເຂົ້າໄປໝົດຕາມນີ້ແຫຼະນີ້. ໜ້າຈະບໍ່ຕົກອີກແລ້ວແຫຼະ ຝົນກະ ເພາະວ່າຕົກມື້ນີ້ແລ້ວເນາະ. ເບິ່ງ ເດືອນແຈ້ງຢູ່ນະ ບໍ່ຕົກດອກຝົນ ພີ່ນ້ອງເອີຍ. ບ່ອນຫຼົບຝົນເນາະ ສຸດຍອດມື້ນີ້ ພີ່ນ້ອງ ບັນຍາກາດເຢັນເນາະ. ອ້າວ ຫຼັງຈາກກິນເຂົ້າກິນນ້ຳແລ້ວ ພາກັນນອນຕາກໝອກ ຕາກໝອກຕາມຫີນນີ້ແຫຼະ ພີ່ນ້ອງເອີຍ. ເບິ່ງນີ້ ຕຸ້ມຜ້າ ຕຸ້ມເປ ບາງຄົນບໍ່ໄດ້ເອົາຜ້າຫົ່ມມາ ນັ່ງເຫງົາຢູ່ພຸ້ນ. ໂອ້ຍ ລືມ ພີ່ນ້ອງເອີຍ. ບາງຄົນກໍຍັງລືມຢູ່ນີ້. ໂອ້ ນີ້ ເປັນໃດ ນອນນີ້ບໍ່? ນອນນີ້ນະ. ເອົາ ຕາກເມກ ຕາກໝອກຢູ່ນີ້ແຫຼະ. ບັນຍາກາດເຢັນໆ. ເອົາ ພີ່ນ້ອງ ຕອນນີ້ກໍນອນ ນອນຕາມຫີນນີ້ເນາະ. ນີ້ເບິ່ງ ບໍ່ໄດ້ເອົາໝອນ ບໍ່ໄດ້ເອົາສາດ ບໍ່ໄດ້ເອົາຜ້າຫົ່ມມາ ນອນຕາມທຳມະຊາດ ນອນຕາມທຳມະຊາດເນາະ. ນອນກໍບໍ່ຢາກຫຼັບປານໃດແດ່ ເພາະວ່າຄົນລະສອງຊອງແລ້ວກາເຟ ພີ່ນ້ອງເອີຍ. ໂອ້ ນອນເບິ່ງເດືອນເບິ່ງດາວນີ້ແຫຼະ ເຢັນໆແດ່ໜ້ອຍໜຶ່ງ. ນີ້ ທາງທີມງານກໍນອນພຸ້ນ ແຍກຍ້າຍກັນນອນ. ປະມານ 1 ໂມງ 2 ໂມງນີ້ກໍຊິລຸກໄປຢາມມອງອີກ ພີ່ນ້ອງເນາະ. ບັນຍາກາດ ຫາກໍມານອນເຊຄັ້ງແລກນີ້ ພີ່ນ້ອງເອີຍ. ບໍ່ໄດ້ມາດົນແລ້ວ ພີ່ນ້ອງເນາະ. ນີ້ນະ ເອົາຄົນກັບນ້ຳແດງ. ໂອ້ ພີ່ນ້ອງເອີຍ ນອນກໍນອນບໍ່ຫຼັບຊ້ຳ ພີ່ນ້ອງເອີຍ. ເບິ່ງນ້ຳໝອກຕົກ ສ່ຳຝົນຕົກເລີຍພີ່ນ້ອງ. ເບິ່ງນີ້ ເຫັນບໍ່? ໂອ້ ຈຶ່ງໄດ້ພາກັນລຸກມາດັງໄຟຕໍ່. ຕອນນີ້ກໍເວລາ 2 ໂມງແລ້ວພີ່ນ້ອງເອີຍ ບໍ່ໄດ້ນອນເລີຍເນາະ. ເບິ່ງນ້ຳໝອກນີ້ ຈົນວ່າຖ່າຍຄລິບກາງຄືນກໍເຫັນ. ອໍ ໂຕ ລຸກມາຜິງໄຟຕໍ່ພີ່ນ້ອງເອີຍ ໜາວແຮງອີ່ຫຼີ. ນອນພັດນອນແຖວຫີນແຖວນີ້ເນາະ. ນີ້ມັນເປັນຫີນ ແບບວ່າມັນເປັນຜາໄປເລີຍນະ. ນ້ຳໝອກກໍຕົກໃສ່ອຶກກະທຶກ. ລຸກມາຜິງໄຟຕໍ່. ຕອນນີ້ກໍ 2 ໂມງນີ້ແຫຼະ ກໍຊິໄປຢາມມອງຕໍ່ເລີຍພີ່ນ້ອງເອີຍ. ເອົາ ຕອນນີ້ກໍຊິພາກັນໄປຢາມມອງພີ່ນ້ອງເນາະ. ລຸກ ໜາວເວີຍ. ໄປ 2 ໂມງແລ້ວເດ້. ເອົາ ຈັດໄປຮອບເດິກ ສາມໂຕ ສີ່ໂຕ ກຳລັງແກ່. ໂອ້ ເອົາ ຈັດໄປ ຮອບເດິກ ສີ່ໂຕພີ່ນ້ອງ. ນີ້ປາເຄິງ ແລ້ວກໍປາໂຈກ ແລ້ວກໍປາຈະກາງເນາະ. ເຮືອລຳໜຶ່ງກັບກ່ອນແລ້ວນີ້. ໂອ້ ໝານປາໂຈກໃຫຍ່ໂຕໜຶ່ງພີ່ນ້ອງ. ນີ້ ເຫັນບໍ່? ໂອ້ ໂຕ ນີ້ ຍັງອີກເຫຼັ້ມໜຶ່ງພຸ້ນ ຍັງຢາມຢູ່. ເອົາ ຕອນນີ້ກໍເວລາປະມານ 5 ໂມງເຊົ້ານີ້ພີ່ນ້ອງເນາະ. ກໍເລີຍພາກັນມາຢາມມອງເນາະ. ກ່ອນຊິຢາມກໍຕີມອງໄປນຳພີ່ນ້ອງເອີຍ. ຕີໄປນຳ ຢາມໄປນຳເນາະ. ເອົາທ້າຍລ່ອງບໍ່? ຮາດບໍ່? ໂອ້ ເບິ່ງເອົາ ນ້ຳໝອກເມື່ອຄືນພີ່ນ້ອງ ໂຄດໜາວເລີຍເນາະ. ເບິ່ງນີ້ ສ່ຳນີ້ກໍຍັງບໍ່ຈາງຢູ່ເນາະ ນ້ຳໝອກນະ ເຕັມ. ນອນເມື່ອຄືນແມ່ນນອນບໍ່ຫຼັບເລີຍ ມັນໜາວແຮງ. ພາກັນຜິງໄຟເອົາພີ່ນ້ອງເອີຍ. ໝານຢູ່ເນາະ ໝານຢູ່ເນາະ. ປານີ້ເນາະ. ປາກິນຫຍ້າ. ພຸ້ນ ໝານຄືກັນໄດ໋ທາງພຸ້ນນະ. ເຫັນເລີຍ. ສັນອອກກາງພີ້ແຫຼະ. ພຸ້ນແຫຼະ. ຕີມັນໄດ້ສອງວັກເລີຍ. ອັນນີ້ກໍຕົກເປັນໂຄມຢູ່ພຸ້ນ ຕົວນີ້ກໍຕົກເປັນໂຄມລົງມາ ເຫັນບໍ່? ໝານຢູ່ບໍ່? ບໍ່ ໝ່ອງຕົວນັ້ນມັນລັດແຫຼະ. ໂອ້ ສາມໂຕ. ສາມໂຕບໍ່? ແຕ່ໂຕໃຫຍ່ແລ້ວເນາະ. ອໍ ເຫັນແຕ່ຫົວມັນພຸ້ນ. ໂອ້ ໄດ້ບໍ່? ຕົກໝ່ອງນ້ອຍນະ. ຫາງກະເປົາສອງໂຕບໍ່? ໝານ ໝານ ໝານ. ໄດ້ບໍ່ 5 ໂລບໍ່ ຕົວນີ້ບໍ່? ຖືໝ່ອງຕົວນີ້ພຸ້ນ ຖອມມາ. ເຫັນປານີ້ ຖອມມີແມ່ນບໍ່ປານີ້? ປາໂຕທີ່ເຈົ້າໄດ້ນີ້. ພຸ້ນ ຖອມຢູ່ພຸ້ນ. ຢ້ານມັນຂຶ້ນກະເທິງນີ້. ແມ່ນນະ. ໂອ້ ປາເຄິ່ງພີ່ນ້ອງ ໃຫຍ່ດີນະ. ສະຫຼຸບຜົນງານມື້ຄືນ. ສະຫຼຸບຜົນງານມື້ຄືນ. ນີ້ເອົາກະປຸງນ້ອຍນີ້ບໍ່?